ຄືຄວາມຄິດອັນເປັນຝັກໃຝ່ໃນທາງທີ່ເປັນອະກຸສົນທຳ, ຄິດຢາກໄດ້ ຢາກມີ ຢາກເປັນ ໂລບລົ້ນພົ້ນປະມານຈົນເກີນໄປ ທີ່ເພິ່ນເອີ້ນວ່າຕັນຫາສາມ, ຢາກໄດ້ ຢາກມີ ຢາກເປັນ, ບໍ່ຢາກໄດ້ ບໍ່ຢາກມີ ບໍ່ຢາກເປັນ, ບໍ່ຢາກໃຫ້ຜູ້ນັ້ນເປັນ ບໍ່ຢາກໃຫ້ຜູ້ນັ້ນມີ, ອັນນັ້ນເພິ່ນເອີ້ນວ່າຕັນຫາ ອັນນຳພາໄປສູ່ຄວາມທຸກ. ຈັ່ງຊັ້ນວິລິຍະຕົວນີ້ຄືພະຍາຍາມປັດຕົວນີ້ອອກ, ບໍ່ໃຫ້ມີຄວາມຄິດຕົວນີ້. ເຖິງແມ່ນວ່າມັນມີແລ້ວຕ້ອງປັດອອກ ແລະ ຕົວທີ່ມັນຍັງບໍ່ເກີດກໍບໍ່ໃຫ້ມັນເກີດ. ແລ້ວກໍພຽນພະຍາຍາມອີກຕົວໜຶ່ງຄື ເຮັດໃຫ້ກຸສົນທຳທີ່ຍັງບໍ່ເກີດໃຫ້ມັນເກີດຂຶ້ນ. ຄືຄວາມຄິດ ຄວາມປີຕິຍິນດີ ເມດຕາ ຫັ້ນນະ ກະລຸນາ ມຸທິຕາ ອຸເບກຂາ ພົມວິຫານສີ່ ໃຫ້ມັນເກີດມີໃນຈິດໃນໃຈ. ຄືຕ້ອງມີຄວາມຮັກກັບເຫຼົ່າສັດທັງຫຼາຍທັງປວງ, ບໍ່ວ່າຈະເປັນມະນຸດກໍດີ, ມົດຕົວແດງ ແມງຕົວນ້ອຍ, ເຮົາຕ້ອງຮັກ, ຮັກດ້ວຍຈິດເມດຕາ, ມີຄວາມກະລຸນາ ອິດູສົງສານ, ມຸທິຕາ ຍິນດີ ສົ່ງເສີມກັນເມື່ອຄົນອື່ນເຮັດດີ, ອຸເບກຂາ ວາງໃຈເປັນກາງ, ວາງໃຈທ່ຽງທຳ, ບໍ່ອຽງຊ້າຍອຽງຂວາ, ຜິດກໍວ່າຜິດ, ຖືກກໍວ່າຖືກ, ເຮົາບໍ່ເຂົ້າຂ້າງໃດຂ້າງໜຶ່ງເດ້. ເຮົາຕ້ອງມີຕົວນີ້ໃຫ້ມັນເພີ່ມພູນຂຶ້ນ. ຖ້າມັນມີຢູ່ໃນຈິດໃນໃຈຢູ່ແລ້ວ, ເຮັດໃຫ້ມັນສູງຍິ່ງໆຂຶ້ນໄປ. ຖ້າບໍ່ມີ, ເຮັດໃຫ້ມັນມີຕົວນີ້ນະ. ອັນນີ້ຄືວິລິຍະ. ຖ້າເວົ້າ